ມາປະດັບໃສ່ຫົວເຮືອເນາະ ເພາະວ່າມື້ກ່ອນນະກະໄດ້ອຸປະຖາກເຮັດສີໃໝ່ເນາະ ໃຫ້ມັນສວຍສົດງົດງາມເນາະ. ເຮືອກະເຮືອບ້ານເຮົາເນາະ ເຮືອກະເປັນເຮືອບ້ານເຮົາ ມັນມີສອງລຳເນາະ. ຖ້າວ່າຜູ້ໃດມີມະນະສັດທາເນາະ ຢາກມາຊ່ອຍຊື້ດອກໄມ້ເນາະ ດອກໄມ້ປະດັບຫົວເຮືອ ແລ້ວກະຊື້ຜ້າແດ່ ມື້ວານມື້ກ່ອນນີ້ກະໄປຖາມຢູ່ເມືອງເຮົານີ້ບໍ່ມີ ຖາມຢູ່ເມືອງເຮົານີ້ບໍ່ມີ ເພາະວ່າມີຢູ່ປາກຊັນເນາະ ອາໄສອອກຕົນຍາດໂຍມ ຜູ້ທີ່ມີກຳລັງສັດທາເນາະ ວ່າເຮືອປະເພນີ ຫຼືວ່າເຮືອຕິດກະມີເນາະ ໃຫ້ມັນມີເບິດເຮືອບ້ານເຮົາເນາະ ເພາະວ່າບ້ານເຮົາເປັນບ້ານໃຫຍ່ ບ້ານໃຫຍ່ກະໃຫ້ມັນມີ ຕົວໃດທີ່ມັນບໍ່ຈົບບໍ່ງາມກະຕົບແຕ່ງໃໝ່. ເອົາດີແລ້ວ ຕົນຍາດໂຍມເນາະ ບ້ານໂພນມຸງຄຸນ ທີ່ມີກຳລັງວັງຊາເນາະ ນ້ຳໃຈໃສສັດທາໃນພຸດທະສາສະໜາ ທີ່ຂຶ້ນມາໃສ່ບາດຢາດນ້ຳ ຕົບແຕ່ງ ມາອີກແລ້ວເດີ ນີ້ເດີ ເຖົ້າແກ່ແນວໂຮມເດີ ນີ້ເດີ ປະທານແນວ ແມ່ອອກບຸລີ ມາອຸປະຖຳ ອຸປະຖຳນຳພໍ່ແມ່ຄູບາອາຈານເນາະ ຄັບ ຄັບ ຊື່ແນວໃດ? ແມ່ອອກບຸລີເດີ ພ້ອມດ້ວຍຄອບຄົວ ຕໍ່ຍອດອີກ 50,000 ກີບ 50,000 ກີບ ກະສາທຸເດີ ສາທຸ ສາທຸ ທີ່ມາອຸປະຖຳນຳພໍ່ແມ່ຄູບາອາຈານ ຊື້ດອກໄມ້ ເປັນຈຳນວນເງິນຢູ່ 50,000 ກີບ 50,000 ກີບເດີ ຄອບຄົວພໍ່ບຸນຄຳເດີ ສ້າງເນາະ ມີສັດທາເນາະ ອຸປະຖຳຊື້ດອກໄມ້ປະດັບປະດາເຮືອເນາະ ບ້ານເຮົາ ມີຈຳນວນເງິນຢູ່ 50,000 ກີບ 50,000 ກີບ ກະສາທຸເດີ ແມ່ຕູ້ເດີ ແມ່ອອກບຸລີ ແລະ ຄອບຄົວພໍ່ບຸນຄຳເນາະ ສ້າງທີ່ມາເຮັດບຸນເຮັດບາບໃນພຸດທະສາສະໜາ ສາທຸເດີ ຢູ່ເຢັນເປັນສຸກ ແລະ ແມ່ອອກເກດເດີ ນີ້ເດີ ບໍລິສັດຍັງມີບໍລິສັດຕີຜ້າ ແມ່ອອກເກດ ແມ່ອອກເກດ ພ້ອມດ້ວຍຄອບຄົວເນາະ ມາຕໍ່ຍອດອຸປະຖຳນຳພໍ່ແມ່ຄູບາອາຈານ ເປັນຈຳນວນເງິນຢູ່ 50,000 ກີບ 50,000 ກີບ ກະສາທຸເດີ ແມ່ອອກເກດເດີ ໃຫ້ຢູ່ເຢັນເປັນສຸກ ຫາຍພະຍາດໂລຄາເດີ ຄຸນສິນຄຸນທຳ ປົກປັກຮັກສາ ໃຫ້ມີແຕ່ຄວາມສຸກກາຍສະບາຍໃຈ ໃຫ້ມັ່ງມີໄດ້ໃນພາຍພາກໜ້າ ຢູ່ເປັນຕົ້ນໂພຕົ້ນໄຊ ນຳພໍ່ແມ່ຄູບາອາຈານ ສາທຸ ສາທຸ ທີ່ມີກຳລັງວັງຊາເນາະ ໃນພຸດທະສາສະໜາ ສາສະໜາເປັນງາມໜ້ອຍ ຄົນເຮົາທຳດີ ແມ່ອອກເພັງເນາະ ພ້ອມດ້ວຍຄອບຄົວ ພໍ່ອອກຜາເດີ ມາຕໍ່ຍອດເນາະ ອຸປະຖຳນຳພໍ່ແມ່ຄູບາອາຈານ ເປັນຈຳນວນເງິນຢູ່ 20,000 ກີບ ກະສາທຸເດີ ແມ່ອອກເດີ ສາທຸ ສາທຸ ໃຫ້ຢູ່ເຢັນເປັນສຸກເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ເໝືອນດັ່ງປາດຖະໜາ ໃຫ້ເງິນທອງໄຫຼມາເທມາ ແລະກະແມ່ອອກຄາມເນາະ ຄອບຄົວແມ່ອອກຄາມເດີ ໄດ້ມາຕໍ່ຍອດອີກ 50,000 ກີບ 50,000 ກີບ ກະສາທຸເດີ ສາທຸ ໃຫ້ມີແຕ່ຄວາມສຸກກາຍສະບາຍໃຈ ແລະແມ່ອອກພອນເນາະ ແມ່ອອກພອນ ແມ່ວັດ ມາຕໍ່ຍອດອີກ 20,000 ກີບ 20,000 ກີບ ກະສາທຸເດີ ສາທຸ ໃຫ້ສຸກຮັ່ງມັ່ງມີ ໃຫ້ຢູ່ເປັນຕົ້ນໂພຕົ້ນໄຊນຳລູກນຳຫຼານ ໃຫ້ຢູ່ເປັນຕົ້ນໂພຕົ້ນໄຊນຳພໍ່ແມ່ຄູບາອາຈານເດີ ທີ່ມາອຸປະຖຳເນາະ ໃນມື້ວັນສິນນີ້ ມື້ວັນສິນ 8 ເດືອນ 10 ເນາະ ແລະກະແມ່ຕູ້ທອງເດີ ທອງສະໄໝເດີ ແມ່ຕູ້ທອງສະໄໝ ມາຕໍ່ຍອດອີກ 20,000 ກີບ 20,000 ກີບ ກະສາທຸ ໃຫ້ຢູ່ເປັນຕົ້ນໂພຕົ້ນໄຊ ນຳພໍ່ແມ່ຄູບາອາຈານ ໃຫ້ຢູ່ເປັນຕົ້ນໂພຕົ້ນໄຊ ນຳລູກນຳຫຼານເດີ ຄຸນສິນຄຸນທຳ ປົກປັກຮັກສາ ໃຫ້ຢູ່ເຢັນເປັນສຸກ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງມະໂນຫວັງ ອັນວ່າມັງໂສສັງ ຢ່າສູ່ມີມາຕ້ອນເດີ ໃຫ້ເງິນທອງມັນລົ້ນ ເຕັມຖົງລົ້ນໄຖ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ສຸກຮັ່ງມັ່ງມີ ມັ່ງມີສີສຸກເດີ ສາຍບຸນສາຍສັດທາ ແລະກະແມ່ອອກ ແມ່ອອກແມ່ຕາເດີເນາະ ກັບແມ່ຂອງພໍ່ອອກປັນເນາະ ມາຕໍ່ຍອດອີກ 50,000 ກີບ 50,000 ກີບ ກະສາທຸເດີ ຢູ່ເປັນຕົ້ນໂພຕົ້ນໄຊ ຫາຍພະຍາດໂລຄາ ໃຫ້ຢູ່ເປັນຕົ້ນໂພຕົ້ນໄຊ ນຳລູກນຳຫຼານ ໃຫ້ສຸກຮັ່ງມັ່ງມີ ສາທຸ ທະນະສິລິສະນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸເດີ ສາທຸເດີ ແມ່ຕູ້ແມ່ຕາເດີ ແລະກະແມ່ອອກສິມເດີເນາະ ແມ່ອອກສິມ ບ້ານໂພນມົງຄຸນ ແມ່ວັດເນາະ ແລະມາຕໍ່ຍອດອີກ 20,000 ກີບ 20,000 ກີບ ກະສາທຸເດີ ຢູ່ເປັນຕົ້ນໂພຕົ້ນໄຊ ນຳພໍ່ແມ່ຄູບາອາຈານ ສຸກຮັ່ງມັ່ງມີ ມັ່ງມີໄດ້ ອາຍຸ ວັນໂນ ສຸຂັງ ພະລັງ ແລະກະແມ່ອອກໄມ້ເດີ ນີ້ເດີ ແມ່ອອກອຶ່ງເນາະ ແມ່ອອກອຶ່ງ ພ້ອມດ້ວຍຄອບຄົວ ອະນຸໂມທະນາ ຕໍ່ຍອດອີກ 50,000 ກີບ 50,000 ກີບ ກະສາທຸ ສາທຸ ໃຫ້ມີໂຊກມີໄຊເດີ ໃຫ້ຖືກຫວຍລວຍເບີ ໃຫ້ຖືກຫວຍລວຍເບີເດີ ມີໂຊກມີໄຊ ມາກິນມາທານນຳພໍ່ແມ່ຄູບາອາຈານ ອາຍຸ ວັນໂນ ສຸຂັງ ພະລັງ ສາທຸ ສາທຸ ອະນຸໂມທາມິນຳເດີ ນຳເຈົ້າພາບເຈົ້າສັດທາເນາະ. ພ້ອມດ້ວຍຄອບຄົວ ພ້ອມດ້ວຍຄອບຄົວເນາະ ທີ່ມາອະນຸໂມທະນາເນາະ ມີລູກມີຫຼານເນາະ ມີລູກມີຫຼານ ກໍຖືວ່າພ້ອມດ້ວຍຄອບຄົວເນາະ ພ້ອມດ້ວຍຄອບຄົວ ທີ່ມາອຸປະຖາກ ມາຕໍ່ຍອດເນາະ ທີ່ໄດ້ຊື້ດອກໄມ້ມາປະດັບປະດາເຮືອບ້ານເຮົາເນາະ ອັນໜຶ່ງກະເຮືອບ້ານເຮົາ ມັນມີສອງລຳເນາະ ຕົນຍາດໂຍມກະຕຽມນັ່ງ ຕຽມພາຍ ຕຽມເຊຍເນາະ ປີນີ້ວ່າຄຶກຄື້ນເນາະ ປີນີ້ເນາະ ທັງເພດຍິງເພດຊາຍແດ່ ແລະກະຊາວໜຸ່ມໄວຊະກັນ ລູກຫຼານບ້ານເຮົາ ທີ່ໄດ້ມາເປັນກຳລັງໜຶ່ງດຽວ ເພາະວ່າບ້ານເຮົາບ້ານໃຫຍ່ເດ້ ບ້ານເຮົາໄດ້ 300-400 ເນາະ 300 ປາຍບໍ່ເນາະ. ແລະກະມາອີກແລ້ວ ແກ່ແມ່ສະຫາດີເດີ ຄອບຄົວແມ່ອອກຫົງເນາະ ພ້ອມດ້ວຍຄອບຄົວ ມາຕໍ່ຍອດອີກ 20,000 ກີບ 20,000 ກີບ ກະສາທຸເດີ ແລະກະແມ່ອອກດອງເນາະ ດອງດາວະດິງ ມາຕໍ່ຍອດອີກ 20,000 ກີບ 20,000 ກີບ ກະສາທຸເດີ ສາທຸເດີ ແມ່ອອກເດີ ໃຫ້ສຸກຮັ່ງມັ່ງມີເດີ ຄຸນສິນຄຸນທຳປົກປັກຮັກສາ ສາທຸ ອະນຸໂມທາມິ ທີ່ມາອະນຸໂມທະນາເນາະ ມາກິນມາທານໃນວັນສິນນີ້ ແລະກະແມ່ອອກຕູ້ແມ່ລ້ຽງເດີເນາະ ມາຕໍ່ຍອດອີກ 20,000 ກີບ 20,000 ກີບ ກະສາທຸ ສາທຸ ໃຫ້ຢູ່ເຢັນເປັນສຸກເດີ ຄຸນສິນຄຸນທຳປົກປັກຮັກສາ ທະນາສີລິສະນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸ ສາທຸເດີ ອະນຸໂມທາມິນຳເດີ ສາຍບຸນສາຍສັດທາເນາະ ທັງພໍ່ຕູ້ແມ່ຕູ້ ພໍ່ໃຫຍ່ແມ່ໃຫຍ່ບ້ານເຮົາເນາະ. ຕໍ່ໄປຊິໄດ້ເຂົ້າພິທີເດີ.